ສາວ ລັດດາພອນ ພົມສຸວັນ ດີກຣີສາວງາມ ມິສຄຣິສຕອລ ແອງເຈິລ ອິນເຕີເນຊັນແນນອລ 2019 ຄົນທຳອິດຂອງໂລກ ເຊີນຊວນແຟນໆ ຮ່ວມບໍລິຈາກກັບກິດຈະກຳດີໆ ຕ້ານໄພໜາວ ໃຫ້ນ້ອງໆ ຢູ່ເຂດຫ່າງໄກສອກຫຼີກ. ກິດຈະກຳດັ່ງກ່າວກໍໄດ້ຈັດຂຶ້ນໃນວັນທີ 18 19 ທັນວາທີ່ຜ່ານມາ ທີ່ສູນການຄ້າວຽງຈັນເຊັນເຕີ ເພື່ອນຳເອົາເຄື່ອງທີ່ໄດ້ຈາກການບໍລິຈາກໄປມອບໃຫ້ພໍ່ແມ່ພີ່ນ້ອງຢູ່ທີ່ບ້ານໂພນໄຊ ເມືອງຄູນ ແຂວງຫຼວງພະບາງ ແລະ ໃນມື້ອື່ນນີ້ນາງກໍກຽມອອກເດີນທາງໄປບໍລິຈາກກັນແລ້ວ. ສ່ວນວ່າພາບບັນຍາກາດຄວາມປະທັບໃຈຈະເປັນແນວໃດ ດຽວນຳມາຝາກກັນຕື່ມກັບກິດຈະກຳດີໆ ຈາກສາວງາມຄົນນີ້ ສາວ ລັດດາພອນ ພົມສຸວັນ ດີກຣີ ມິສຄຣິສຕອລ ແອງເຈິລ ອິນເຕີເນຊັນແນນອລ 2019.